ສາສະໜາຄຣິສກາໂຕລິກແຂວງຄຳມ່ວນ ໄດ້ຈັດກອງປະຊຸມວຽກງານປະຈຳປີ 2024 ແລະ ວາງທິດທາງແຜນການປີ 2025. ກອງປະຊຸມຈັດຂຶ້ນໃນວັນທີ 11 ກຸມພາ 2025 ຢູ່ທີ່ສະໂມສອນໂບດນັກບຸນລຸຍ ທ່າແຂກ ໂດຍການເຂົ້າຮ່ວມຂອງທ່ານ ວັນໄຊ ພອງສະຫວັນ ເຈົ້າແຂວງຄຳມ່ວນ, ມີປະທານແນວລາວສ້າງຊາດແຂວງ, ພະແນກກ່ຽວຂ້ອງ ພ້ອມດ້ວຍຄຸນພໍ່ຄຸນແມ່ນັກບວດ ແລະ ແຂກຖືກເຊີນເຂົ້າຮ່ວມ. ພະສັງຄະລາດ ປຣີດາ ອິນທິລາດ ປະທານພະສັງຄະລາດລາວ ຜູ້ປົກຄອງສາສະໜາຄຣິສກາໂຕລິກແຂວງຄຳມ່ວນ ໄດ້ກ່າວວ່າ ກອງປະຊຸມຄັ້ງນີ້ຈະໄດ້ພ້ອມກັນທົບທວນຄືນການເຄື່ອນໄຫວໃນໄລຍະທີ່ຜ່ານມາ ເພື່ອຕີລາຄາດ້ານດີ, ຂໍ້ຄົງຄ້າງ, ບົດຮຽນທີ່ຖອດຖອນໄດ້ ແລະ ພ້ອມກັນວາງທິດທາງການປະຕິບັດວຽກງານດ້ານສາສະໜາໃນຕໍ່ໜ້າ, ກໍຄືບັນດາໜ້າວຽກທີ່ຕິດພັນກັບກິດຈະກຳທາງສາສະໜາ, ພ້ອມທັງການປະກອບສ່ວນຊ່ວຍເຫຼືອສັງຄົມ, ຊ່ວຍພັດທະນາທ້ອງຖິ່ນໃຫ້ປະຊາຊົນໄດ້ມີຢູ່ມີກິນ, ເປັນຕົ້ນຊ່ວຍພັດທະນາຈິດໃຈໃຫ້ມີຄວາມຮັກແພງເສຍສະຫຼະ, ສາມັກຄີປອງດອງ, ເຊິ່ງເປັນພື້ນຖານແຫ່ງຄວາມສະຫງົບ ແລະ ມີສັນຕິ, ໃຫ້ສອດຄ່ອງກັບແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດວາງອອກ, ເຊິ່ງສາສະໜາຄຣິສກາໂຕລິກໄດ້ກຳເນີດປີ 1886 ຜ່ານມາເປັນເຈົ້າການໃນການປະກອບສ່ວນເຂົ້າໃນວຽກງານສຶກສາອົບຮົມສາສະນິກະຊົນທຸກທົ່ວໜ້າ ໃຫ້ເປັນຄົນດີມີສິນທຳຕາມຫຼັກຄຳສອນຂອງພະທຳຄຳພີສາສະໜາຕະຫຼອດມາ, ໃຫ້ມີໃຈເມດຕາກະລຸນາເອື້ອເຟື້ອເຜື່ອແຜ່ຊື່ສັດ ແລະ ມີຄວາມຍຸຕິທຳ, ສ້າງຄວາມສະຫງົບສັນຕິຢູ່ໃນສັງຄົມ. ປັດຈຸບັນທົ່ວແຂວງມີໂບດ 21 ແຫ່ງ, ມີພະສັງຄະລາດໜຶ່ງອົງ, ຄຸນພໍ່ເຈັດອົງ, ຄຸນແມ່ຄະນະຮັກກາງເຂນ 22 ອົງ, ຄຸນແມ່ຄະນະເມດຕາຈິດ 17 ອົງ, ຄຸນແມ່ຄະນະແມ່ພະອຸປະຖຳຫົກອົງ, ສາມະເນນໃຫຍ່ 19 ອົງ, ສາມະເນນນ້ອຍແປດຄົນ ແລະ ຄູຄຳສອນ 33 ຄົນ, ຜູ້ເຊື່ອຖືມີທັງໝົດ 9,906 ຄົນ, ຍິງ 5,042 ຄົນ. ໃນໂອກາດເຂົ້າຮ່ວມກອງປະຊຸມ, ທ່ານ ວັນໄຊ ພອງສະຫວັນ ໄດ້ມີຄຳເຫັນມາຍັງຄະນະນຳພະສັງຄະລາດ, ບັນດານັກບວດ ສືບຕໍ່ເອົາໃຈໃສ່ເພີ່ມທະວີເຕົ້າໂຮມຄວາມສາມັກຄີເປັນອັນໜຶ່ງອັນດຽວ, ເອົາໃຈໃສ່ປະຕິບັດຕາມຫຼັກຄຳສອນຂອງສາສະໜາ, ປະຕິບັດຕາມແນວທາງນະໂຍບາຍຂອງພາກລັດ ຕິດພັນກັບການແກ້ໄຂຊີວິດການເປັນຢູ່ຂອງຄອບຄົວ, ບ້ານຂອງຕົນ, ທຳມາຫາກິນຖືກຕ້ອງຕາມກົດໝາຍ, ຫຼີກລ່ຽງບັນຫາກໍ່ຄວາມບໍ່ສະຫງົບ, ຕ້ານບັນດາປາກົດການຫຍໍ້ທໍ້ໃນສັງຄົມ, ບັນຫາຢາເສບຕິດ, ໃຫ້ສົມທົບກັບພາກສ່ວນທີ່ກ່ຽວຂ້ອງກວດກາຄືນຜູ້ທີ່ເຊື່ອຖືສາສະໜາກາໂຕລິກມີຈັກຄອບຄົວ, ມີຈັກບ້ານ ທີ່ປະຊາຊົນຍັງທຸກຍາກ, ເພື່ອໃຫ້ເບື້ອງລັດໄດ້ແບ່ງເບົາ ແລະ ສາມາດຊ່ວຍເຂົາເຈົ້າຕາມເງື່ອນໄຂ. ພ້ອມນີ້ໃຫ້ລະດົມກຳລັງທ່າແຮງທີ່ທາງສາສະໜາຊ່ວຍໄດ້ໃນທີ່ຜ່ານມາ ເພື່ອໃຫ້ເຂົາເຈົ້າມີຊີວິດການເປັນຢູ່ທີ່ດີ, ສຶກສາອົບຮົມບອກສອນລູກຫຼານໃຫ້ໄດ້ຮັບການສຶກສາຮ່ຳຮຽນ, ໃຫ້ເຂົາເຈົ້າຢູ່ຢ່າງເປັນລະບົບ, ມັກຮັກໃນການຮຽນ, ສ້າງຄົນໃຫ້ມີຄວາມຮູ້, ປະພຶດປະຕິບັດເປັນຄົນຮູ້ຜູ້ດີ, ເພື່ອປະກອບສ່ວນໃນການສ້າງສາພັດທະນາປະເທດຊາດ.